ມີພິກກິນພິກ ມີເກືອກິນເກືອນີ້ແຫຼະ ອາຫານເພິ່ນກໍໄດ້ ພີ່ນ້ອງເອີຍ. ຄັນບໍ່ມີພິກມີເກືອກໍຊິເຮັດຈັ່ງໃດບາດນີ້ ອົດເນາະ. ດີ້ນດົນຫາຮັບຈ້າງແຫຼະ. ນີ້ອາຫານ ກິນໄດ້ໄໝ? ກິນໂລດ ກິນໂລດ. ເອົາ ປັນໂລດ. ເອົາ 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 ກິນ ຂໍທານນີ້ແຫຼະ ພໍໄດ້ຄ່ານົມລູກ. ຊ່ຳນີ້ກໍຢູ່ໄດ້ແຫຼະ ຊີວິດບ້ານເຮົາ. ມັນບໍ່ໄດ້ໄຫ້ບໍ່ກາງຄືນ? ບໍ່ ຢ້ານຢາກ. ໂອ້ ຮູ້ເນາະ ຄືນບໍ່ໄດ້ໄຫ້. ແນມເບິ່ງເຈົ້າແນ່ຈ້ະ. ງ່ອຍ ແຕ່ຄອດກໍບໍ່ໄຫ້. ເບິ່ງດູ ສາມແມ່ລູກນະ ມັນຊິຄືໃຜ? ຊິເບິ່ງວ່າລູກນີ້ຄືໃຜ. ມາໄປນັ່ງວາງ ໃຫ້ລູກຢູ່ກາງ. ເອົາມາ ມາ ໃຫ້ລູກຢູ່ກາງ. ເພາະວ່າຢາກເບິ່ງ ໃຫ້ FC ເພິ່ນເບິ່ງວ່າຄືໃຜລູກນີ້ເນາະ. ສາມ ຄືກັນໜ້ອຍໄປໄດ້. ແນມໜ້າມາດູ ພໍ່ແມ່ແນມໜ້າມາດູ. ນີ້ ພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງວ່າລູກສາວເພິ່ນນີ້ຄືພໍ່ຫຼືຄືແມ່ເນາະ. ຄອມເມັນມາເດີພີ່ນ້ອງເດີ. ເບິ່ງ ຂ້ອຍວ່າອອກທັງແມ່ ແລ້ວກໍອອກທັງພໍ່ແດ່ ເຄິ່ງພຸ້ນເຄິ່ງພີ້ນີ້ ນີ້. ກາບທັກທາຍສະບາຍດີພີ່ນ້ອງໃນຍາມເຊົ້າໆ ມື້ນີ້ກໍມືດຄຶ້ມແຕ່ເຊົ້າ ຄືຝົນຊິຕົກ ແຕ່ເມື່ອຄືນນີ້ມັນກໍຝົນຕົກເບິດຄືນ ແຕ່ບໍ່ແຮງພີ່ນ້ອງເອີຍ. ມື້ນີ້ເຮົາກໍຊິໄປ ຫຼິ້ນນຳບ່າວຈ້ອຍດົນແລ້ວພີ່ນ້ອງເອີຍ ທີ່ເຮົາບໍ່ໄດ້ໄປ ເກືອບວ່າປີໜຶ່ງນະ ເພາະວ່າຊ່ວງໜຶ່ງເຮົາເຄີຍໄປຖ່າຍຄລິບບ່າວຈ້ອຍກັບສາວຍຸດ ຊ່ວງຍາມດຳນາປີກາຍນີ້. ປີນີ້ໄດ້ຍິນຂ່າວດີວ່າເພິ່ນໄດ້ລູກ ມີລູກ ຈັກແມ່ນລູກຍິງຫຼືລູກຊາຍພີ່ນ້ອງເອີຍ ເຮົາກໍບໍ່ໄດ້ມີໂອກາດໄດ້ໄປ ເພາະວ່າຍາກ ກໍຢູ່ບ້ານດຽວກັນນີ້ແຫຼະ ແຕ່ວ່າບໍ່ພໍໄດ້ໄປ. ມື້ນີ້ກໍເລີຍຊິພາພີ່ພານ້ອງໄປເບິ່ງ ແຕ່ເຮົາກໍມາເປີດຄລິບເບິ່ງບັນຍາກາດຢູ່ປ້ຳນ້ຳມັນບ້ານເຮົາ ຖືວ່າລາຄານ້ຳມັນກໍຫຼຸດລົງແລ້ວພີ່ນ້ອງເອີຍ ພໍໄປພໍມາໄດ້ເນາະ. ໄປ ເຮົາກໍຍ່າງຊົມບັນຍາກາດໄປເລີຍ ບໍ່ຮູ້ວ່າລາວຕື່ນແລ້ວບໍ່ ຫຼືຈັ່ງໃດກັບເມຍ ເຮົາຍັງບໍ່ຮູ້ວ່າລາວໄດ້ລູກຜູ້ຍິງຫຼືຜູ້ຊາຍພີ່ນ້ອງເອີຍ. ກໍບໍ່ໄດ້ໄກ ແຕ່ວ່າບໍ່ພໍໄດ້ໄປ ຍາກ. ຝົນຕົກເມື່ອຄືນນີ້ຍັງຊຸ່ມຢູ່ ແຕ່ວ່າກໍບໍ່ແຮງ ພຸ້ນແຫຼະ ເຮົາແນມເຫັນປຸ້ນເຮືອນລາວ. ສັງເກດເບິ່ງທົ່ງໄຮ່ທົ່ງນານີ້ຍັງບໍ່ມີນ້ຳ ມີນ້ຳແຕ່ເປັນບາງບ່ອນ. ໄປ ຍ່າງຊົມບັນຍາກາດໄປນຳກັນພີ່ນ້ອງ. ແຕ່ວ່າເຮົາຊິຍ່າງຕາມທາງນີ້ ເຮົາຕ້ອງໂຄ້ງໄປໄກເຕີບເດ້. ອັນນີ້ຊິເປັນໂຊນໝູ່ບ້ານເຮົາ ອອກໄປພຸ້ນກໍແມ່ນເສັ້ນທາງເສັ້ນນີ້ສາມາດຂຶ້ນຮອດຫວຽດນາມໄດ້ ເພາະວ່າໄປໃສ່ເມືອງທ່າປາງທອງ ຂຶ້ນໄປໃສ່ນີ້ໄປຫ້ວຍຂອງ ຫ້ວຍໄຂ່ ຈຸດສຸມ ນາກະລຶງ ນາຕັງ ໃສ່ທ່າພີ ໃສ່ບ້ານບາກ ອອກໃສ່ທ່າປາງທອງກໍໄດ້ ຫຼືວ່າໄປໃສ່ຫວຽດນາມກໍໄດ້. ນາທົ່ງນີ້ເພິ່ນໄດ້ກ້າຍາວເຕີບແລ້ວ. ໂອ້ ນີ້ ແຖວນີ້ກໍຖືວ່າມີນາທົ່ງດຽວນີ້ໄດ້ກ້າຍາວ. ໂອ້ ໄດ້ຍັງ? ອໍ ໄປ ນີ້ ກ້າມີທົ່ງດຽວນີ້ຍາວງາມແນ່ນີ້. ພໍດີຖ້ວມຫຼັງນົກເຂົາ ແຕ່ເກົ່າໃນນາທົ່ງນີ້ໄດ້ດຳກ່ອນໝູ່ພີ່ນ້ອງເອີຍ ແຕ່ນີ້ກະໄດ້ກ້າກ່ອນໝູ່ຢູ່. ສັງເກດເບິ່ງກ້ອນຂີ້ໄຖ ຊຸ່ມຢູ່ແຕ່ບໍ່ມີນ້ຳ. ໄປ ຍ່າງໄປອີກ. ໂອ້ ໄປທາງໃດ? ອອກໄຮ່ອອກນາບໍ່? ໂອ້ ອອກໄຮ່ອອກນາແລ້ວຝົນຕົກພີ່ນ້ອງເອີຍ. ຊື້ໂປມສູບນ້ຳເນາະ ແລະໂຈ້ພ້ອມອີກພີ່ນ້ອງ. ຂະໜາດຝົນຕົກໄດ໋ນີ້ ບ້ານເຮົານີ້ຍັງໄດ້ຖືເຄື່ອງສູບນ້ຳໄປສູບດຳອີກໄດ໋. ອັນ ນນີ້ເປັນທາງລົງຫ້ວຍ ຫ້ວຍທາລົດເກົ່າ. ແຕ່ກີ້ບໍ່ໄດ້ເຮັດຂົວ ແຕ່ນີ້ເຮົາໄປນີ້ມີຂົວໄມ້ໄຕ່ຂ້າມໄດ້. ແຕ່ກີ້ລຳບາກເດ້ ລົດລົງຫ້ວຍນີ້ຄາຕະຫຼອດ. ເຮົາເປັນເດັກນ້ອຍນີ້ມາເບິ່ງລົດຄາທ່າຈົນຫິວເຂົ້າຫິວນ້ຳພຸ້ນແຫຼະ. ເຮົາລ້ຽວໄປທາງນີ້ ເພາະວ່າເຮືອນລາວທາງນັ້ນ. ໂອ້ ເຮືອນຫຼັງນີ້ກໍໝົດຊົງດີຂະໜາດໃດນີ້ ໝົດຊົງທັນສະໄໝເລີຍເດ້. ແຕ່ເກົ່ານີ້ນາທົ່ງນີ້ໄດ້ດຳກ່ອນໝູ່ໂລດ ໄຮ່ນາໄຮ່ໃຫຍ່ນີ້. ຂະໜາດຍາມກ່ຽວເຂົ້າຍັງ ບາງປີຝົນດີນີ້ ໄດ້ມຸດນ້ຳກ່ຽວເຂົ້ານີ້ ເພາະວ່າມັນໃກ້ຫ້ວຍ ຫ້ວຍຢູ່ນີ້. ເອົ້າ ໃກ້ຊິຮອດເຮືອນແລ້ວແຫຼະ. ພໍດີເຮົາມາຮອດເຮືອນລາວແຫຼະ ທາງແວ່ເຂົ້າເຮືອນລາວ. ບໍ່ແມ່ນຫຼັງນີ້ເດ້ພີ່ນ້ອງເອີຍ ຫຼັງ ແມ່ນຫຍັງ ຫຼັງບ້ານຂອງ ທາງດ້ານຫຼັງຂອງເຮືອນຫຼັງນີ້ນະ. ເຮົາຊິເຂົ້າໄປຕາມນີ້ ວ່າເຮົາຍັງບໍ່ຮູ້ວ່າລາວຕື່ນແລ້ວບໍ່ ຫຼືຈັ່ງໃດເນາະ. ອາດຈະຕື່ນແລ້ວ ແມ່ລູກອ່ອນນີ້ ຕື່ນແຕ່ເດິກ. ໄປ ເຂົ້າໄປເບິ່ງນຳກັນພີ່ນ້ອງເອີຍ. ເຮົາມາໂດຍບໍ່ໄດ້ບອກເພິ່ນເລີຍເດ້ ບໍ່ໄດ້ບອກລ່ວງໜ້າອີກວ່າຊິມາຕອນໃດມື້ໃດ. ຮະ ຄືຕື່ນແລ້ວນີ້ ເຫັນແລ້ວ ເຫັນຄົນແລ້ວ. ບ່າວຈ່ອຍຕື່ນແລ້ວບໍ່? ຈ່ອຍ ຕື່ນແລ້ວບໍ່? ໂອ້ ບໍ່ທັນຕື່ນບໍ່? ໂອ້ຍ ມາຈອບມາຢ້ຽມມາຊ່ອງເບິ່ງແລ້ວ ບໍ່ໄດ້ມາແຕ່ເຫິງແລ້ວ ແຕ່ປີກາຍນີ້ເນາະ ປີກາຍນີ້ຂ້ອຍມາເນາະ. ເພິ່ນເຮັດສູງກວ່າເກົ່າບໍ່ບາດນີ້? ຕອນນັ້ນຂ້ອຍມານີ້ເຮັດຕ່ຳໆເນາະ ເພິ່ນເຮັດໃໝ່ ຍົກສູງ ຍົກຊົງໃໝ່. ຄືໄດ້ຍິນຂ່າວວ່າໄດ້ລູກ ໄດ້ລູກສາວບໍ່ ຫຼືລູກຊາຍນະ? ອໍ ໄດ້ລູກສາວອີກ ຖືວ່າເປັນໂຊກເປັນລາບອັນປະເສີດແລ້ວຫັ້ນ ໄດ້ລູກສາວເດ້. ຕື່ນແລ້ວບໍ່ບ່າວ? ສະບາຍດີ. ເຈົ້າ ສະບາຍດີ. ເຈົ້າ ເຈົ້າ ເບິ່ງ ໃຫ້ເບິ່ງອັນລູກສາວແດ່ ຕື່ນແລ້ວບໍ່ລູກສາວນະ? ຕື່ນແລ້ວ. ວ້າ ໂຕເປັນຕາຮັກຕາແພງເນາະ ໜ້າຮັກເນາະ. ລູກສາວເພິ່ນກໍໄດ້ເນາະ ຄືພໍ່ຫຼືຄືແມ່ນີ້ນະ? ຕາມເຂົາເຈົ້າວ່າ ບາງຄົນກໍຄືພໍ່ ໂອ້ຍ ຈະຄືໃຜ? ຄືເບິດສອງເນາະ ເຄິ່ງພຸ້ນເຄິ່ງພີ້. ລູກຊາຍ ລູກສາວເພິ່ນ ພີ່ນ້ອງເອີຍ. ນີ້ບ່າວຈ່ອຍ ຫ້ວຍ ປີໜຶ່ງແລ້ວເນາະ ເຂົາບໍ່ໄດ້ມາ ປີໜຶ່ງແລ້ວ ອາຈານເອີຍ. ເຮົາມາຖ່າຍຄລິບຕັ້ງແຕ່ຍາມດຳນາປີກາຍນີ້ເນາະ. ແມ່ນ. ເອົາ ເຮົາກໍມີເສື້ອໂຕໜຶ່ງ ລອງເບິ່ງດູ ພໍດີຢູ່ບໍ່ ຫຼືຈັ່ງໃດ? ເສື້ອມັນ ເຮົາມາສົບເບິ່ງໃສ່ເຮົາແລ້ວມັນຄັບ ເສື້ອພີ່ນ້ອງເພິ່ນເອົາມາໃຫ້ ເຮົາກໍເລີຍນຸ່ງເບິ່ງ ນຸ່ງບໍ່ໄດ້ ສົບເບິ່ງດູແຫຼະ ນຸ່ງເບິ່ງດູ ພໍດີຢູ່ບໍ່? ໂອ້ ເພິ່ນນີ້ມີລາຍເດີເພິ່ນເນາະ ລາຍເສື້ອເພັນກໍມີ ລາຍ ບໍ່ຄົງໄດ້ອາຈານ ສ່ຳມີດສ່ຳພ້າກິນບໍ່ໄດ້ວ່າຢາກ ນ້ຳດຶກບໍ່ໄດ້ກໍທະລຸ. ໂອ້ຍ ມັນຄັບຕິ ເຮົາຄັບ ເຈົ້ານີ້ ເປະເລີຍ ໂອ້ຍ ພໍດີເປະ. ໂອ້ ນຸ່ງໄດ້ ໂອ້ ນຸ່ງແລ້ວຫຼໍ່ເວີຍເພິ່ນນີ້ ເປັນຕາໄດ້ເມຍເພີ່ມອີກຢູ່ດອກຄັນແນວນີ້. ໂອ້ຍ ຢາກຈະວ່າໄປເນາະ. ເອົາອີກຢູ່ບໍ່ ຫຼືພໍສ່ຳນີ້? ຮະ? ຢຸດສ່ຳນີ້ບໍ່ເມຍນີ້? ຄືຊິຢຸດຕິສ່ຳ ນີ້ ຢຸດສ່ຳນີ້ແຫຼະເນາະ. ເບິ່ງແນ່ ຜ່ານມາກໍຫຼາຍແຫຼະເນາະ ໄດ້ເມຍເນາະ. ໂອ້ ຖືວ່າປະຈາກອີນາງນ້ອຍບໍ່ໄດ້. ຊື່ແນວໃດລະລູກສາວນີ້? ບຸນມີ. ຮະ? ບຸນມີ ບຸນມີ. ສາວບຸນມີ ພີ່ນ້ອງເອີຍ. ໂອ້ ຕອນນັ້ນໄປຄອດລູກນັ້ນມີຄົນມາຊ່ອຍບໍ່? ແມ່ນ. ເຈ້ສົມ ເຈ້ສົມບໍ່? ເຈ້ສົມ ແມ່ນແຫຼະ ເຈ້ສົມ ແມ່ສົມ ແມ່ສົມ. ໂອ້ ເພິ່ນມາຊ່ອຍຫຼາຍປານໃດ? ເພິ່ນມາຊ່ອຍເຖິງບໍ່ຮູ້ ຫຼາຍລ້ານເຕີບແລ້ວເນາະ. ລວມໝົດຫັ້ນໄດ້ເງິນ 20 ລ້ານ. ໂອ້ ນີ້ແຫຼະພີ່ນ້ອງເອີຍ. ໝໍ ເກືອບຕາຍເວີຍເນາະ. ໂອ້ ທ່າແຂກ ໝໍມຸ້ຍເດ້ເນາະ. ມັນອອກທ່າກົ້ນ ໝໍມຸ້ຍກໍລູກເພິ່ນນັ້ນແຫຼະ ເອື້ອຍມຸ້ຍ. ອໍ ເຮັດກໍດີເດ້. ໄປອອກຢູ່ປາກຊ່ອງບໍ່? ແມ່ນ. ເອີ ອອກທາງກົ້ນໄດ້ນີ້ ປາກຊ່ອງ. ເອີ ປິ່ນທາງກົ້ນອອກ. ໄປສະຫວັນ ທາງຫົວເພິ່ນບໍ່ປິ່ນ ມັນເລີຍອອກຍາກເນາະ. ໂດຍ. ໄປສະຫວັນມັນ ກໍຖືວ່າບຸນມີເນາະ ມີຄົນມາຊ່ອຍມາຫຍັງ. ມີແນ່ອັນນີ້ ມີແນ່ຫົວນີ້ໃຫຍ່. ເອີ ກໍເລີຍໃສ່ຊື່ບຸນມີເນາະ. ບາງທີເຂົາມັນໂລ ແມ່ມັນກໍບຸນຫຼອດ. ເອີ ແມ່ມັນນາງບຸນຫຼອດ ປ່ຽນຊື່ໃໝ່ອີກ ປ່ຽນຈາກນາງຍຸດເປັນນາງບຸນຫຼອດບັດນີ້ວ່າຊັ້ນ ຜົວເພິ່ນວ່າ. ເອີ ນາງບຸນມີ. ເອີ ມັນບຸນມີ. ໂອ້ ໄດ້ອາຫານຫຍັງກິນເຂົ້າເຊົ້າ? ປົ່ນກົບ. ປົ່ນກົບ. ໂອ້ ປົ່ນກົບກັບແມ່ນຫຍັງ ຫອຍອາຈານ? ຫອຍ ຫອຍຫຍັງອະ? ຫອຍເຊີຣີ. ຫອຍເຊີຣີ. ໂອ້ ໄປເຍືອກົບບໍ່ຄືນນີ້? ບໍ່ໄດ້ໄປ. ຄືໄດ້ກົບຊະ? ເອົາສາມໂຕ ແລ້ວມາປົ່ນ. ຂຸດ. ເອົ້າ ຍາມນີ້ກໍເຂົ້າຮູບໍ່ກົບ? ໂອ້ ນີ້ແຫຼະມັນຍັງເຂົ້າ. ເອີ ເຂົ້າກໍເປັນເຫັນແລ້ວກໍຂຸດເອົາ. ເອີ ໄປຊ່ອງນັ້ນແຫຼະ. ບໍ່ໄດ້ໄປລັດປາບໍ່? ຝົນຕົກ ໄປລັດປາ. ປາຂຶ້ນເດ້ເຂົາວ່າ. ແມ່ນ. ຫາກໍອົບເຕົາແລ້ວ ມື້ຄືນແລ້ວກໍນອນ. ເຮັດເຕົາຢູ່ບໍ່ນີ້? ເອີ ເຕົາໃຫຍ່. ຝົນຕົກມື້ຄືນເບິດຄືນເນາະ ບໍ່ໄດ້ຮົ່ວຕິເຮືອນນີ້? ບໍ່ຮົ່ວ. ບໍ່ໄດ້ຮົ່ວເນາະ. ຮົ່ວລາວລາກະຊີ. ເອີ ເພິ່ນ ແລ້ວກໍປຽກເບິດ. ແຕ່ກີ້ເຮົາມານັ້ນ ຕ່ຳໆເນາະ ກົ້ມເຂົ້າເນາະ. ບາດນີ້ຫຼັງເກົ່ານີ້ ແຕ່ເພິ່ນຍົກສູງແມ່ນບໍ່? ແມ່ນ. ຍົກສູງຂຶ້ນອີກເດ້ພີ່ນ້ອງເອີຍ. ມັນລົ້ມຕິ. ເຮັດເອງແມ່ນບໍ່? ເຮັດເອງ. ສີມືເພິ່ນເຮັດເອງ. ລົມມາບົກພັດຍົດໆໆບໍ່? ບໍ່ ມັນກໍຍົດໆໆແຫຼະ. ນ້ອຍໆແຫຼະ. ເອີ ນ້ອຍໆ. ເອົາກິນແມ່ເຂົ້າ ກິນໂລດ. ທຳມະດາແລ້ວຂອງບໍ່ໄດ້ຝັງເນາະ. ໂອ້ ມັນເປັນຫີນໄດ້ ເປັນຫີນຕັ້ງເລີຍເນາະ. ແມ່ນ. ອັນນີ້ໄມ້ຄ້ອນເພິ່ນກໍໄດ້ເນາະ. ເອີ ອຸປະກອນເຄື່ອງມືເພິ່ນນີ້ແຫຼະເນາະ ເຮັດເນາະ. ແມ່ນ. ນີ້ ກໍໄດ້ເສີຍເດ້. ແມ່ນຫຍັງໂຕນີ້? ອີຫຍັງວະ? ເລື່ອຍຜະລິດເອງ. ຮະ? ເລື່ອຍ ເລື່ອຍຜະລິດເອງ. ເລື່ອຍຕັດເຫຼັກອາຈານ. ໂອ້ຍ ເບິ່ງ ເບິ່ງໂຕນີ້ ເບິ່ງເພິ່ນຜະລິດເອງນີ້ ແນວໃດ? ຫາງມັນນີ້ ໂອ້ ເອົາໄມ້ຫຍັງອັນນີ້? ຮະ? ເອົາໄມ້ເຮັດ. ເອົາໄມ້ເຮັດ. ໂອ້ ເຈັງເນາະ ໄອເດຍເຈົ້າກໍໄດ້ເນາະ. ແມ່ນ. ເອີ ເພິ່ນເອົາໄມ້ ໄມ້ແດງນີ້ເນາະ. ໄມ້ແດງ. ເຮັດເອງເນາະ ໄອເດຍສຸດຍອດເລີຍ. ອັນນີ້ແຫຼະພີ່ນ້ອງເອີຍ ບ່າວຈ້ອຍຕຳນານ ຜ່ານມາກໍຫຼາຍເມຍເຕີບເດ້ ເພິ່ນກໍໄດ້ມາຢູ່ນຳຜູ້ນີ້ແຫຼະ. ບາດນີ້ລູກ ໜີຈາກລູກສາວຜູ້ນີ້ບໍ່ໄດ້ດອກ ນາງບຸນມີ ບໍ່ໄດ້ ແລ້ວກໍສາວບຸນຫຼອດ. ແມ່ນ. ບຸນຫຼອດເດ້ແມ່ເນາະ. ບຸນຫຼອດ ປ່ຽນຊື່ໃໝ່. ແມ່ນ. ເຮົາຊິໃສ່ຊື່ບ່າວຈ້ອຍກັບສາວບຸນຫຼອດ ພີ່ນ້ອງເອີຍ ບາດນີ້. ແຕ່ກ່ອນເຮົາວ່າບ່າວຈ້ອຍກັບສາວຢຸດ ເພາະວ່າຫຼອດຕາຍເນາະ ອອກ ແມ່ນ. ອອກລູກແລ້ວຫຼອດຕາຍເນາະ. ຈ້າ ຈ້າ. ແຕ່ວ່າກໍບຸນມີ ມີຄົນມາຊ່ອຍ ແມ່ສົມ ໂດຍ ແມ່ສົມທາງປາກຊ່ອງ ແລ້ວກໍມີພີ່ໃດ ປູໃດອີກ ຫຼາຍຢູ່ເນາະ. ລວມແລ້ວຕົກຢູ່ 2 ລ້ານ ໂອ້ຍ 20 ລ້ານເນາະ 20 ປາຍລ້ານພຸ້ນແຫຼະພີ່ນ້ອງເອີຍ. ເອີ ເຮົາກະດົນພີ່ນ້ອງເອີຍ ບໍ່ໄດ້ມາ ບໍ່ໄດ້ພາພີ່ພານ້ອງມາເບິ່ງຊີວິດການເປັນຢູ່ເພິ່ນ ຖືວ່າຮອດຂວບປີນະ. ເອີ ກໍເລີຍບໍ່ໄດ້ມາ ຫາກະມາ ມື້ນີ້ເປັນຄັ້ງທີສອງທີ່ມາຖ່າຍຕິດພັນກັບຊີວິດຂອງບ່າວຈ້ອຍ ແລ້ວກະສາວຫຼອດ ແລະ ຄັນພີ່ນ້ອງໃຫ້ຄວາມສົນໃຈເນາະ ເຂົ້າມາເບິ່ງມາຊົມ ກົດໄລກົດແຊ ເຮົາກໍຊິມາຕິດຕາມຊີວິດຂອງບ່າວຈ້ອຍກັບສາວຫຼອດເນາະ. ເພິ່ນໄດ້ລູກສາວ ລູກສາວເພິ່ນກໍເປັນຕາແພງຄືຫຍັງ ໜ້າກວ້າງມາເລີຍຢູ່. ບາງຢ່າງໜຶ່ງຄືພໍ່ ບາງຢ່າງໜຶ່ງຄືແມ່ເນາະ. ໂດຍ. ໂອ້ ກິນເຂົ້າອັນນັ້ນເນາະ ນົມ ໄດ້ກິນນົມແມ່ບໍ່? ບໍ່ ໄດ້ກິນນົມນີ້ແຫຼະ. ເດ້ຫະ ກ່ອງສີແດງຫະ. ເອີ ມັນບໍ່ດູດເວີຍ. ເອີ ປ້ຳກໍຂີ້ຄ້ານປ້ຳ. ຫຼາຍປານໃດວະໃນນົມກ່ອງໜຶ່ງຊື້ເທົ່າໃດ? 140,000 ເວີຍ. 140,000. ພໍມັນຫາ ພໍແລ້ວຫາເນາະ. ທັງເຂົ້າທັງນົມກໍ ໄປຫາຮັບຈ້າງແລ້ວເນາະ. 200,000 ພໍດີ. 200,000 ຈັ່ງໄດ້. ເອີ 200,000 ເປະເລີຍ ທັງເຂົ້າທັງນົມ. ເຂົ້າ 60 ເດ້. ເອົ້າ ຈັ່ງໃດກໍສູ້ບາດນີ້. ຈ້າ ຈ້າ. ຈັ່ງໃດເປັນໄດ້ຢູ່ນຳກັນແລ້ວເດ້ ທຸກຍາກກໍອົດເອົານຳກັນ. ມັນໃຫຍ່ແລ້ວ ມີພິກກິນພິກ ມີເກືອກິນເກືອນີ້ແຫຼະ ອາຫານເພິ່ນກໍໄດ້ພີ່ນ້ອງເອີຍ. ຄັນບໍ່ມີພິກມີເກືອກໍຊິເຮັດຈັ່ງໃດບາດນີ້ ອົດເນາະ. ເອົ້າ ດີ້ນລົນຫາຮັບຈ້າງແຫຼະ. ນີ້ອາຫານ ກິນໄດ້ໄໝ? ກິນໂລດ ກິນໂລດ. ເອົາ ປັນໂລດ. ເອົາ ເອົາ ເອົາ. ກິນ ທານນີ້ແຫຼະ ພໍໄດ້ຄ່ານົມລູກ. ຊ່ຳນີ້ກໍຢູ່ໄດ້ແຫຼະ ຊີວິດບ້ານເຮົາ ຂາດໆເຂີນໆແດ່ກໍ ພໍແຕ່ຜູ້ດູຫົວພໍນະອາຈານ. ເອີ ກໍເຮັດໃໝ່ຢູ່ດອກ ຮັບຈ້າງເອົາ ຕໍ່ໄປ. ສູ້ດ້ວຍໜຶ່ງສະໝອງ ສອງມື ພີ່ນ້ອງເອີຍ. ເອົາ ຄືເຫັນນີ້ແຫຼະ. ເບິ່ງ ຊິພາພີ່ນ້ອງໄປເບິ່ງສວນຄົວເພິ່ນນີ້ໄດ໋ເນາະ ເພິ່ນ ມີທັງອັນນີ້ແຫຼະຈ້າເດ້. ຖືວ່າພໍດີເປັນເວລາ 1 ປີ ເກືອບ 1 ປີແລ້ວພີ່ນ້ອງເອີຍ. ເຮົາບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເບິ່ງຊີວິດຂອງບ່າວຈ່ອຍ ແລ້ວກໍສາວຍຸດ ຫຼືວ່າປ່ຽນຊື່ໃໝ່ວ່າສາວບຸນຫຼອດແຫຼະເນາະ. ລູກສາວເພິ່ນກໍຊື່ນາງບຸນມີເນາະ. ແລະເຮົາມາເບິ່ງເພິ່ນໃຊ້ຊີວິດຢູ່ເນາະ ຖືວ່າເຂົາເຈົ້າກໍເປັນຄົນດຸຄົນໝັ່ນຢູ່ ແຕ່ວ່າມັນກໍຍັງຂາດຍັງເຂີນ ຍ້ອນວ່າເຮົາມີແຕ່ໜຶ່ງສະໝອງ ແລ້ວກໍສອງມືນີ້ແຫຼະ ອອກແຮງງານເອົາ ໄປຮັບຈ້າງ ວັນໜຶ່ງເຂົາເຈົ້າໃຫ້ກໍວັນລະແສນ ຫຼື ແສນປາຍ ແສນຫ້າ ປະມານບໍ່ເກີນ 200 ບາດນະ ບ້ານເຮົາ ຖ້າເປັນເງິນບາດ ຫຼືວ່າ 150 ບາດ. ອັນນີ້ເພິ່ນກໍເຮັດເອງ ເອົາໄມ້ເສດຂອງໂຮງງານເຮັດເສົາມັນເນາະ ລາວເຮັດເອງ. ຕອນໜຶ່ງເຮົາມານີ້ຕ່ຳໆກວ່ານີ້ ແຕ່ວ່າລາວຍົກສູງຂຶ້ນ. ແລ້ວໄປເບິ່ງສວນຄົວເພິ່ນ ລາວປູກກິນເດ້. ຖືວ່າໝາກພິກນີ້ອາດຈະກຸ້ມເດ້ ຄັນມັນເປັນນີ້ເຫຼືອກິນ. ເປັນແລ້ວໝາກ. ໂອ້ ຄັນມັນເປັນເບິດນີ້ນີ້ເຫຼືອກິນ ເຈົ້າບໍ່ໄດ້ຊື້ເລີຍນີ້ເນາະ. ໄປຂາຍນຳຕິ ໄປຂາຍກໍໄດ້ນີ້. ແມ່ນໆໆ. ໂອ້ ນີ້ ອັນນີ້ເປັນບ່ອນອາບນ້ຳເພິ່ນນີ້ ນອກນັ່ງໂຕະອາບນ້ຳ ບ່ອນເມຍເພິ່ນອາບນ້ຳ. ໂຕນີ້ຊິເປັນເຮືອນ ເປັນສວນຄົວ. ນີ້ໝາກພິກລາວກໍຫຼາຍຕົ້ນຢູ່ໃດ໋ ກຳລັງເປັນໝາກ. ຄັນເປັນເບິດນີ້ຖືວ່າໄດ້ຂາຍ ລາວວ່າໄດ້ຂາຍອີກ ພໍໄດ້ຊື້ແປ້ງນົວກິນ. ນີ້ງາມຢູ່ເດ້. ໂຕນີ້ກໍອອກມາອີກເປັນບ່ອນມ້ຽນເຄື່ອງມ້ຽນຂອງລາວ ເອົາຖ່ານໄວ້ ຕິດກັບທົ່ງນາເລີຍ ເພາະວ່າດິນຕອນນີ້ພີ່ນ້ອງເພິ່ນແບ່ງໃຫ້ ກໍເລີຍໄດ້ມາໃຊ້ຊີວິດຢູ່ນອກໆ ປະມານນີ້. ຖືວ່າກໍເປັນຊີວິດຂອງເຂົາເຈົ້າ ແຕ່ກໍມີຄວາມສຸກເດ້ ເພາະວ່າຄອບຄົວຖືກກັນ ມີລູກຜູ້ໜຶ່ງອີກ ເກີດເປັນພະຍານຮັກ. ຖ່ານນີ້ເຜົາເອງບໍ່ນີ້? ນີ້ເຜົາເອງ ໄມ້ເສດເນາະ ໄມ້ເສດຂອງໂຮງງານເນາະ. ນີ້ ນີ້ ເຜົາເອງພີ່ນ້ອງເອີຍ. ແຕ່ກໍຍັງດີຢູ່ບ້ານເຮົາ ບ້ານນອກເຮົາ ຖືວ່າແນວຢູ່ແນວກິນກໍຫາກິນ ບໍ່ໄດ້ຄ່ອຍຊື້. ແລ້ວກໍມັນອີ່ມ. ໂອ້ ກິນ ມີຢູ່ ຖ່ານໄດ້ຢູ່. ກໍເອົາ ເມຍເຮົາເອົາໄມ້ເສດນີ້ແຫຼະໄປເຜົາຄືກັນ ບ່ອນດຽວກັນນີ້ແຫຼະ. ໂອ້ ລູກສາວເນາະ ກິນເຂົ້າອີ່ມແລ້ວລູກສາວນະ. ອີ່ມແລ້ວ. ນຸ່ງສົ່ງໃຫ້ມັນແດ່ ອັດ ຊິອາບນ້ຳໃຫ້ກັນ ດຽວເບິ່ງໃຫ້ເຈົ້າ. ໂອ້ ກິນເຂົ້າແລ້ວແຫຼະລູກສາວເດ້. ເບິ່ງຈົບຕິ ນາງບຸນມີກິນເຂົ້າແລ້ວແລ້ວ ເຫັນຮຸ່ງແລ້ວເນາະ. ເຫັນແລ້ວ. ຍັງແຕ່ເຮົາຈະຫາບໍ່ທັນຮູ້ຈັກໃຫ້. ເບິ່ງຄືໃຜແທ້ ເບິ່ງຈັ່ງໜຶ່ງຈະຄືແມ່ ແນມມາດູແມ່ ແນມມາດູເຈົ້າ. ໂອ້ ຢາກຄືແມ່ຢູ່ໄດ໋ຫຼາຍ. ບາງຄົນວ່າຄືຂະນ້ອຍຫົວລ້ານ. ໜ້ານີ້ຢາກຄືແມ່. ໜ້າ ໄປທັງແມ່ແດ່ ທັງພໍ່ແດ່. ຕາໂລນີ້ຜູ້ ອີຕາໂລ ອີຫົວໂລ ອີໂລນ. ບໍ່ໄດ້ປາດອອກບໍ່ ໂລນະ? ບໍ່ ກໍຜ່ານີ້ ຜ່າບໍ່? ໂອ້ ຜ່າອອກເນາະ. ມັນອອກທາກົ້ນ. ໂອ້ ໂຕດເດ້ ລູກຂະນ້ອຍນີ້ ລະເບີດແລ້ວ ເຮັດແລ້ວ. ລູກສາວຫຼ້າເພິ່ນ. ໂອ້ ໂອ້ ມັນບໍ່ໄດ້ໄຫ້ບໍ່ກາງຄືນ? ບໍ່ ຍາມຢາກ. ໂອ້ ຮູ້ເນາະ ຄືນບໍ່ໄດ້ໄຫ້ ແນມເບິ່ງຈົ້ານະ. ບໍ່ໄຫ້ ແຕ່ຄອດກໍບໍ່ໄຫ້ເດ້ອາຈານ. ໂອ້ ລູກເຂົາໄຫ້ແທ້ ໆ ລູກຂອງພວກອອກນະໄຫ້ເບິດທີບເດ້. ເພິ່ນນີ້ບໍ່ໄຫ້ເພິ່ນ ຄົນຮູ້ແຫຼະ ຄົນບຸນມີມາ ແມ່ນ ບຸນມີແຫຼະ ມີຄົນມາຊ່ອຍເນາະ. ໂດຍ ໂດຍ ຈົນໄດ້ 20 ກວ່າລ້ານ ນຳແມ່ຂະນ້ອຍນຳມາເກີດ. ມາຖ່າຍແວ່ນຖ່າຍກຳອີກ ໄດ້ ແມ່ ເບິ່ງຕີຕາໂລໂລນີ້ຜູ້ ນ້ຳ ໄດ້ ເຍອະແນ່ ກໍເລີຍຢອກໃຫ້ນີ້ ຕະຫຼອດ ເບິ່ງຈັ່ງໜຶ່ງຢາກຄືພໍ່ຢູ່ເດ້ແຫຼະ ຢາກຄືພໍ່ ບໍ່ອາຈານ ໄປນັ່ງໃກ້ໆກັນເບິ່ງດູ ສາມແມ່ລູກນະ ມັນຊິຄືໃຜ ຊິເບິ່ງວ່າລູກນີ້ຄືໃຜ. ບໍ່ ໄປນັ່ງວາງ ໃຫ້ລູກຢູ່ກາງ. ເອົາມາ ມາ ໃຫ້ລູກຢູ່ກາງ ເພາະວ່າຢາກເບິ່ງ ໃຫ້ FC ເພິ່ນເບິ່ງວ່າຄືໃຜລູກນີ້ເນາະ. ສາມ ຄືກັນໜ້ອຍໄປໄດ້ ແນມໜ້າມາດູ ພໍ່ແມ່ແນມໜ້າມາດູ. ນີ້ ພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງວ່າລູກສາວເພິ່ນນີ້ຄືພໍ່ຫຼືຄືແມ່ເນາະ. ຄອມເມັນມາເດີພີ່ນ້ອງເດີ. ເບິ່ງ ຂ້ອຍວ່າອອກທັງແມ່ ແລ້ວກໍອອກທັງພໍ່ແດ່ ເຄິ່ງພຸ້ນເຄິ່ງພີ້ນີ້. ນີ້ ຄືພໍ່ກໍປານນັ້ນ ຄືແມ່ກໍປານນັ້ນເນາະ. ອຳປຳເລີຍ. ອ້າວ ແມ່ຄືບໍ່ກິນເຂົ້າບັດນີ້? ໂອ້ຍ ຂະນ້ອຍຍັງກິນແລ້ວ. ແລ້ວ ແລ້ວ. ໂອ້ ບໍ່ຍິ້ມເນາະ ບໍ່ຍິ້ມເນາະ. ຍິ້ມນະ ຍິ້ມນະ. ຄືບໍ່ຍິ້ມເນາະ. ເພິ່ນບໍ່ໃຫ້ຍິ້ມ ເພິ່ນວ່າມັນຢອກ ມັນຫົວ. ໄດ້ຈັກເດືອນນະ? ໄດ້ຈັກເດືອນລະ? 3 ເດືອນ. 3 ເດືອນ. ນີ້ມາ ຍວດ ຕາໂລໂລ ເບິ່ງເຈົ້າ. ຈັ່ງໃດກໍກິນຂະໜົມໄດ້ແລ້ວນີ້. ຈັກໜ້ອຍກໍຂະໜົມ. ແກງໜໍ່ໄມ້ບໍ່ທາງນັ້ນ? ເຮືອນຫຼັງນັ້ນແກງໜໍ່ໄມ້. ແກງໜໍ່ໄມ້ຢູ່. ເອົາ ກໍຖືວ່າເຮົາມາອັບເດດ ຫຼືວ່າເກາະຕິດກັບຊີວິດຂອງບ່າວຈ່ອຍເນາະ ບ່າວຈ່ອຍກັບສາວບຸນຫຼອດ ເປັນຄັ້ງທີສອງທີ່ເຮົາມາຖ່າຍຄລິບໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ເຫັນເນາະ. ກໍດົນໆຈັ່ງໄດ້ມາຖ່າຍເທື່ອໜຶ່ງເນາະ. ແມ່ນ. ບັດນີ້ກໍຊິໄດ້ມາເກາະຕິດຊີວິດເພິ່ນ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ເຫັນເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີ ຝາກກົດໄລກົດແຊເພິ່ນແດ່ເນາະ. ຄັນພີ່ນ້ອງກົດໄລກົດແຊໃຫ້ເນາະ ຄອມເມັນມາວ່າ ຢາກໃຫ້ເຮົາເຮັດຄລິບເກາະຕິດຊີວິດຂອງບ່າວຈ່ອຍຫຼືບໍ່ເນາະ. ຄັນພີ່ນ້ອງຄອມເມັນມາ ເຮົາກໍຊິເກາະຕິດຊີວິດຂອງເພິ່ນ ໃຫ້ພີ່ໃຫ້ນ້ອງເຮົາເບິ່ງວ່າແຕ່ລະມື້ເພິ່ນເຮັດຫຍັງເນາະ. ອັນນີ້ແຫຼະຊີວິດຂອງເພິ່ນກໍປະມານນີ້ພີ່ນ້ອງເອີຍ. ເຮົາກໍຢາກຊ່ອຍເພິ່ນຢູ່ ແຕ່ວ່າເຮົາກໍບໍ່ມີພີ່ນ້ອງເອີຍ. ກໍເລີຍມີເສື້ອໂຕໜຶ່ງມື້ນີ້ ເອົາມາໃຫ້ເພິ່ນນຸ່ງເນາະ. ມັນກໍຄັບເຮົາແຫຼະ ກໍພີ່ນ້ອງເອົາໃຫ້ເຮົາອີກໄດ໋ ເອົາໃຫ້ເຮົາ ເອົາມາສົບເບິ່ງ ມັນຄັບເຮົາ ເຮົາກໍເລີຍມາໃຫ້ເພິ່ນ ກໍພໍດີເປະເລີຍເນາະ. ເສື້ອໂຕນີ້ແຫຼະນີ້ ທີ່ເພິ່ນນຸ່ງນີ້ເນາະ. ເອົາ ຄັບກໍເດີ ບ່າວຈ່ອຍເດີ ບັດນີ້ເດີ. ຢູ່ດີມີແຮງ. ເຈົ້າ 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 ເຈົ້າ. ເອົາ ຂອບຄຸນຫຼາຍ ກໍຊິປະມານນີ້ພີ່ນ້ອງເອີຍ. ຂໍຂອບອົກຂອບໃຈພີ່ນ້ອງທີ່ເຂົ້າມາເບິ່ງ ຮັບຊົມຄລິບແຕ່ຕົ້ນຈົນຈົບ. ອັນນີ້ແມ່ນຕິດຕາມຊີວິດຂອງບ່າວຈ່ອຍ ແລ້ວກໍສາວບຸນຫຼອດ. ລູກສາວເພິ່ນກໍຄືສາວບຸນມີເນາະ. ກໍຖືວ່າຊີວິດຢູ່ແບບລຽບງ່າຍເນາະ ຍ້ອນຄວາມດຸ ກະບໍ່ແມ່ນຍ້ອນຄວາມຂີ້ຄ້ານເດ້ພີ່ນ້ອງ ຈັ່ງບໍ່ມີ ລາວກໍດຸໝັ່ນຢູ່ເຮັດ ແຕ່ວ່າເຮົາບໍ່ມີຕົ້ນທຶນເນາະ. ມີແຕ່ໜຶ່ງສະໝອງກັບສອງມື. ຖ້າວ່າພີ່ນ້ອງຜູ້ໃດເນາະ ຢາກຊ່ວຍຢາກເຫຼືອລາວກໍມາຊ່ວຍມາເຫຼືອລາວໄດ້ເນາະ. ລາວຢູ່ນອກໆໝູ່ ຄືວ່າບ້ານລາວຢູ່ນີ້ກໍບ້ານໜອງຂອນ ເມືອງສອງຄອນ ແຂວງສະຫວັນນະເຂດເນາະ. ເພາະວ່າເພິ່ນກໍແຕ່ກ່ອນແຕ່ເປັນໄວລຸ້ນ ເພິ່ນກໍມີແຕ່ໄປພີ່ນ້ອງເອີຍ ກໍໄດ້ຫຼາຍເມຍແຫຼະ ແຕ່ວ່າຜູ້ນີ້ເພິ່ນກໍຢືນຢັນ ແລ້ວກໍສັນຍາວ່າຊິເປັນຜູ້ສຸດທ້າຍ ຖືວ່າຊິບໍ່ເອົາອີກວ່າຊັ້ນເນາະ ຖືວ່າຢຸດຊ່ຳນີ້ ຢຸດທີ່ຕົງນີ້ ແມ່ນບໍ່ ບ່າວຈ່ອຍ? ໂດຍ ຢຸດທີ່ຕົງນີ້ເລີຍເນາະ. ໂອເຄພີ່ນ້ອງເອີຍ.